ການມ້າງກຸ່ມແກ້ງຮັບຈ້າງໃຫ້ຖືພາ ຫຼືວ່າອຸ້ມບຸນ ຢູ່ເຂດເສດຖະກິດພິເສດບໍ່ເຕັນ. ໃນລະຫວ່າງເດືອນກຸມພາປີ 2025 ຫາເດືອນມີນາປີ 2025 ຜ່ານມານີ້, ເຈົ້າໜ້າທີ່ວິຊາສະເພາະກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໄດ້ພົບເຫັນມີການໂຄສະນາໂດຍຜ່ານສື່ສັງຄົມອອນລາຍຫຼາຍຄັ້ງ ໃນການຮັບຈ້າງໃຫ້ຖືພາແທນ, ເຊິ່ງເປັນໂຄສະນາຢ່າງບັງອາດ, ເປີດແປນ, ບໍ່ຢ້ານກົວຕໍ່ລະບຽບກົດໝາຍ. ເຈົ້າໜ້າທີ່ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກໍໄດ້ເຮັດໜ້າທີ່ຕາມຫຼັກການວິຊາສະເພາະ. ໃນວັນທີ 3 ເມສາ ປີ 2025 ເຈົ້າໜ້າທີ່ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ຈຶ່ງໄດ້ສົມທົບກັບເຈົ້າໜ້າທີ່ກອງບັນຊາການ ປກສ ແຂວງຫຼວງນ້ຳທາ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງຂອງແຂວງຫຼວງນ້ຳທາ ໄດ້ນຳກຳລັງເຂົ້າຈັບກຸ່ມເປົ້າໝາຍ ກຸ່ມແກ້ງຮັບຈ້າງໃຫ້ຖືພາ ອຸ້ມບຸນດັ່ງກ່າວ ຢູ່ທີ່ໂຮງໝໍເອກະຊົນແຫ່ງໜຶ່ງ, ສາມາດຈັບກຸມໄດ້ທັງໝົດ 26 ຄົນ, ໃນນີ້ເປັນຄົນສັນຊາດລາວ 21 ຄົນ, ສັນຊາດຈີນສາມຄົນ ແລະ ຄົນສັນຊາດມຽນມາສອງຄົນ, ພ້ອມທັງກວດຄົ້ນສະຖານທີ່ໃນການສີດໂຕອ່ອນ. ຜ່ານການກວດຄົ້ນພົບເຫັນເຄື່ອງຂອງກາງ, ຄອມພິວເຕີຈຳນວນເຈັດເຄື່ອງ, ເຄື່ອງກວດເອໂກຈຳນວນສາມເຄື່ອງ, ຕູ້ປັບອຸນຫະພູມສຳລັບເກັບນ້ຳເຊື້ອອະສຸຈິຈຳນວນແປດໜ່ວຍ, ກ້ອງຈຸລະທັດຈຳນວນຫ້າເຄື່ອງ, ຖັງເກັບນ້ຳເຊື້ອຈຳນວນໜຶ່ງຖັງ, ເຄື່ອງເຈີລິໄບໂອແມັດ, ເຄື່ອງບັນທຶກຂໍ້ມູນຈຳນວນໜຶ່ງເຄື່ອງ, ຕຽງສຳລັບສີດນ້ຳເຊື້ອ ແລະ ເກີດລູກຈຳນວນສອງຕຽງ, ພ້ອມທັງເຄື່ອງອຸປະກອນການແພດທີ່ໃຊ້ເຂົ້າໃນການສີດໂຕອ່ອນເປັນຈຳນວນຫຼາຍ. ດັ່ງນັ້ນ, ທາງເຈົ້າໜ້າທີ່ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ຈຶ່ງໄດ້ນຳຕົວພວກກ່ຽວທັງ 26 ຄົນມາດຳເນີນການສືບສວນສອບສວນ. ຜ່ານການສືບສວນສອບສວນ ສາມາດຮູ້ໄດ້ວ່າ ມີແມ່ຍິງຖືພາຈຳນວນ 23 ຄົນ, ສັນຊາດມຽນມາສອງຄົນ, ໃນນີ້ມີແມ່ຍິງຖືພາທີ່ມີອາຍຸຕ່ຳກວ່າ 18 ປີຈຳນວນສອງຄົນ ແລະ ຜູ້ຖືກສົງໄສທີ່ເປັນນາຍໜ້າຮັບຈ້າງໃຫ້ຖືພາຈຳນວນສາມຄົນ, ສັນຊາດຈີນ. ປັດຈຸບັນເຈົ້າໜ້າທີ່ກຳລັງສືບຕໍ່ຂະຫຍາຍຜົນ ນຳເອົາກຸ່ມແກ້ງທີ່ຮ່ວມກັນກະທຳຜິດດັ່ງກ່າວມາດຳເນີນຄະດີຕາມກົດໝາຍ. ສະນັ້ນ, ຕໍ່ບັນຫາການຮັບຈ້າງໃຫ້ຖືພາແທນ ຫຼື ອຸ້ມບຸນ ແມ່ນເປັນການກະທຳຜິດຕໍ່ປະມວນກົດໝາຍອາຍາ ມາດຕາ 215 ການຄ້າມະນຸດ. ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກເຜົ່າ ໃຫ້ສຶກສາອົບຮົມລູກຫຼານຂອງຕົນເອງ ເພື່ອບໍ່ໃຫ້ຖືກຕົວະຍົວະຊັກຊວນຈາກພວກນາຍໜ້າ ຫຼື ຄົນບໍ່ດີ ໄປຮັບຈ້າງຖືພາແທນແບບບໍ່ຖືກຕ້ອງ. ຖ້າຫາກພົບເຫັນ ຫຼື ສົງໄສວ່າເປັນການຄ້າມະນຸດ ໃນກໍລະນີໃຫ້ຖືພາແທນ, ໃຫ້ແຈ້ງຂໍ້ມູນມາຫາເຈົ້າໜ້າທີ່ບ່ອນທີ່ໃກ້ທີ່ສຸດ ຫຼື ແຈ້ງທາງເບີສາຍດ່ວນກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ 1300 ແລະ ເບີວັອດແອັບ 020 2288 1300.